ບາຍດີພີ່ນ້ອງ ມາກິນເຂົ້ານຳກັນພີ່ນ້ອງ ມາພົບມາພໍ້ກັບໝອນຄຳຄືເກົ່າພີ່ນ້ອງເອີຍ ເຈົ້າເກົ່າເວລາເດີມ. ມື້ນີ້ໝອນຄຳໄດ້ໄມ້ທູ່ໄມ້ ບາດນີ້ ມື້ນັ້ນໄມ້ທູ່ຢາງ ໂອ້ຍ ໃຊ້ບໍ່ຖະໜັດປານໃດພີ່ນ້ອງເອີຍ. ຕົວນີ້ໃຊ້ໄມ້ທູ່ໄມ້ທຳມະດາ ໄມ້ ຄືໄມ້ທູ່ບ້ານເຮົານີ້ແຫຼະ ແຕ່ວ່າ ວິທີຈີບມັນກວ່າໄມ້ທູ່ຢາງ. ມື້ນີ້ໄດ້ເມນູຕຳເຂົ້າປຸ້ນພີ່ນ້ອງ ຕຳເຂົ້າປຸ້ນ ພະທາດບັກໃຫຍ່ ກິນຄົນດຽວ ແມ່ບ້ານກໍໄປວຽກແລ້ວ. ເອົາໝອນຄຳຈັດຜູ້ດຽວພີ່ນ້ອງເອີຍ. ຜັກກະຜັກແກ້ມກໍມີບົວລະພາ ຜັກຫອມ ຫຼືວ່າຄົນໄທເຂົາເອີ້ນຜັກສະລະແໜ່ເນາະ ກັບຜັກໂຕນີ້ກໍຍັງຢູ່ເດ້ພີ່ນ້ອງ ຜັກໃບອັນນ່າ ໃບຫາງດີນີ້ນະ ພາສາບ້ານເຮົາບ້ານຄວາຍເອີ້ນໃບກໍຫາງດີ ອັນນີ້ເຂົາເອີ້ນຜັກເມັກ ກໍຜູ້ມັກກໍແຊບຢູ່ເດ້ພີ່ນ້ອງ ຫອມໆ ຝາດໆ ຫອມໆ ກິນກັບລາບກັບກ້ອຍ ເໝາະພໍດີ. ມາພີ່ນ້ອງມາ ບໍ່ຕ້ອງເວົ້າຫຼາຍ ຢ່າງຫ່າງ ລຸຍ. ສົ້ມໆ ນົວໆ ແຕ່ຫາບໍ່ເຜັດບໍ່ຈວດປານໃດພີ່ນ້ອງເອີຍ ເພາະວ່າໝອນຄຳກິນເຜັດບໍ່ໄດ້ ໝອນຄຳເປັນກະເພາະ ກໍເລີຍໄດ້ໃສ່ໝາກເຜັດນ້ອຍໆ. ແຊບຢູ່ເດີພີ່ນ້ອງ. ຂໍຝາກກົດໄລ້ກົດແຊເດີພີ່ນ້ອງເດີ ກົດຕິດຕາມ ກົດໄລ້ກົດແຊໃຫ້ໝອນຄຳມີກຳລັງໃຈແດ່ ເພື່ອໄດ້ມີກຳລັງໃຈເຮັດຄລິບ ເພື່ອໃຫ້ພີ່ນ້ອງໄດ້ຮັບຊົມເນາະພີ່ນ້ອງເນາະ. ຫຼຸດຢ່າງໜຶ່ງພີ່ນ້ອງ ຫຼຸດຢ່າງໜຶ່ງ ຫຼຸດເພາະວ່າບໍ່ໄດ້ໃສ່ນ້ຳປາແດກ ຫຼືວ່ານ້ຳປາຮ້າ ພາສາລາວເອີ້ນປາແດກ ເອີ້ນປາແດກເນາະ. ເຮັດວ່າແຈ່ວກໍໃຫ້ເປັນກະແສຄືອັນໝໍ້ຄົນໄທພວກນັ້ນນະເນາະ. ຄົນລາວຮ້ອງແຈ່ວວ່າແຈ່ວສົ້ມ ເພາະວ່າແຈ່ວສົ້ມບ້ານພໍ່ບ້ານແມ່ມຶງບໍ່? ເອົ້າ ພາສາລາວກໍແຈ່ວສົ້ມບ້ານພໍ່ບ້ານແມ່ແທ້ເດ້ເນາະ ແຕ່ພໍ່ແຕ່ແມ່ມັນເອີ້ນແຈ່ວສົ້ມເດ້. ມີແຕ່ພາສາໄທໄວ້ຮ້ອງນ້ຳຈິ້ມ ແລ້ວກະຊີຟູດເນາະ. ພາສາລາວບໍ່ໄດ້ມີຊີຟູດເດ້ ມີແຕ່ແຈ່ວ ແຈ່ວເພຍບໍ ແຈ່ວປາບຳບໍ ແຈ່ວທຳມະຊາດ ແຈ່ວໝາກພິກດິບ ແຈ່ວລ້ວນໆ. ພາສາລາວຮ້ອງແຈ່ວແລ້ວ ເປັນພາສາຂອງສຳນຽງຂອງຄົນລາວເລີຍ ເອີ້ນຊື່ວ່າແຈ່ວ. ແຕ່ວ່າເມນູອາຫານນີ້ ແຕ່ລະພື້ນທີ່ນີ້ມັນອາດຈະຮ້ອງບໍ່ຄືກັນ ເອີ້ນບໍ່ຄືກັນ ພີ່ນ້ອງ. ບາງພື້ນທີ່ກໍເອີ້ນແນວໜຶ່ງ ບາງພື້ນທີ່ກໍເອີ້ນແນວໜຶ່ງ. ມັນເອີ້ນບໍ່ຄືກັນເນາະ ພີ່ນ້ອງເນາະ ແລ້ວແຕ່ຕາມພື້ນທີ່ທີ່ເຄີຍຮ້ອງເຄີຍເອີ້ນ. ຄືຄົນໄທວ່າໝາກພິກ ໝາກພິກ ພາສາລາວບ້ານຂ້ອຍເອີ້ນໝາກເອືອດ ໄທເໜືອຂ້ອຍນະ ເອີ້ນໝາກເອືອດ. ເຜັດແຮງໝາກເອືອດ ໄທເໜືອ ໄທລະ ຄົນລາວ. ຄົນໄທເຂົາຮ້ອງໝາກພິກເນາະ ມັນຮ້ອງບໍ່ຄືກັນ ພີ່ນ້ອງເອີຍ. ອັນນີ້ກໍບ້ານຂ້ອຍເອີ້ນຜັກຫອມລາບ ເຮັດລາບງົວ ລາບຄວາຍ ລາບເປັດ ລາບໄກ່ ລາບທຸກຢ່າງ ໃສ່ໄດ້ໝົດ ຜັກຫອມລາບ. ຍັງຜັກຢ່າງໜຶ່ງນີ້ຍັງບໍ່ທັນຊອກ ບໍ່ທັນເຫັນ ພີ່ນ້ອງ. ຢູ່ຕະຫຼາດໂພນສະຫວ່າງນີ້ມີຢູ່ ຕອນນັ້ນເຫັນຢູ່. ຢູ່ບ້ານເຮົາເອີ້ນຜັກສະອາດ ແຕ່ວ່າຢູ່ໃນເມືອງບໍ່ຍິນເຂົາເອີ້ນ ບໍ່ຍິນເຂົາຮ້ອງຈັກເທື່ອວ່າເປັນ ຊິເອີ້ນຜັກຫຍັງຍັງບໍ່ຮູ້ ຈັກເຂົາເອີ້ນວ່າຜັກອັນໃດບໍ່ຮູ້. ເຊີລາບງົວລາບຄວາຍ ສຸດຍອດ. ບ້ານເຮົາ ບ້ານມ່ອນຄຳ ມັນເອີ້ນຜັກສະອາດ ຜັກຕົວນັ້ນນະ. ແຕ່ວ່າຢູ່ໃນເມືອງນີ້ນ້ອຍທີ່ມີ ບໍ່ຢາກມີ ເຂົາບໍ່ເຄີຍກິນ. ອໍ ເຮັດເອງຕຳເອງກໍແຊບເດ້ພີ່ນ້ອງ. ສະເພາະມ່ອນຄຳນະແມ່ນ ຄັນເຮັດເອງນະແມ່ນເມນູເລີຍກໍຄືວ່າແຊບ. ຄັນໄປຊື້ຂອງກິນສຸກທີ່ເຂົາເຮັດຂາຍຫັ້ນ ໄປ ກໍບໍ່ແມ່ນຕຳໜິ ກໍບໍ່ແມ່ນຕິດອກ ມັນຄືວ່າບໍ່ດີຈິດບໍ່ດີໃຈນະພີ່ນ້ອງ. ເພາະວ່າຜູ້ທີ່ເຮັດເມນູອາຫານຂາຍນັ້ນ ເຂົາມັກແນວໜຶ່ງ ເຮົາເປັນຜູ້ໄປຊື້ ເຮົາພັດມັກປຸງແຕ່ງແນວໜຶ່ງ ມັນກໍລະເປັນວ່າເຮົາມາກິນມາແລ້ວບໍ່ແຊບ ແຕ່ວ່າເຂົາເຮັດຂາຍນະ ເຂົາກໍວ່າເຮັດແຊບຢູ່ແລ້ວ ເພາະວ່າເຂົາມັກແບບນັ້ນ. ຄົນເຮົາມັນມັກບໍ່ຄືກັນ ຄືເຂົາວ່າເນາະ ພີ່ນ້ອງເນາະ. ຄັນເຮັດເອງນີ້ ໂອ້ ເຮັດໂອດຂີ້ປາກໍແຊບສຸດເລີຍ. ເຮັດໂອດຂີ້ປາໃສ່ຜັກກາດອ່ອນແມ່ ວ້າ ເອົາໝາກພິກແຫ້ງໄປຈີ່ຫອມໆ ບິດກະເລາະໃສ່ກຳເຂົ້າ ເຂົ້າໜຽວຄູ່ອີກ. ປາໂທ້ ສຸດຍອດເລີຍ ອາຫານພື້ນບ້ານເລີຍ. ມັນບໍ່ແມ່ນແຕ່ຜັກເມັກເດ້ນີ້ເນາະ ເອົາໃບມະກອກມານຳ. ໃບມະກອກນີ້ບໍ່ແມ່ນແນວກັບເຂົ້າປຸ້ນ ສົ້ມ. ກິນບໍ່ເບິດດອກພີ່ນ້ອງ. ຕຳຫຼາຍໂພດ. ເອົາ ສ່ຳນີ້ລະພີ່ນ້ອງເນາະ. ຂໍຝາກພີ່ນ້ອງຈົ່ງກົດໄລ ກົດແຊ ກົດຕິດຕາມບ່າວມອນຄຳແດ່. ຖ້າຫາກທ່ານໃດຜູ້ໃດບໍ່ມັກເນາະ ກໍບໍ່ເປັນຫຍັງ ເດີນຜ່ານ ບໍ່ດຣາມາ ບໍ່ວ່າກັນເນາະ. ຄົນເຮົາມັນກະຜູ້ໜຶ່ງເຮັດແນວໜຶ່ງ ຜູ້ໜຶ່ງເຮັດແນວໜຶ່ງ ບໍ່ແມ່ນວ່າຊິເຮັດແນວດຽວ ເຮັດຄືກັນເບິດເນາະ ພີ່ນ້ອງເນາະ. ເອົາ ຂໍຝາກເນື້ອຝາກຕົວພີ່ນ້ອງເອີຍ ຊ່ອງນ້ອຍໆ ມອນຄຳນີ້ລະ ກົດໄລ ກົດແຊ ກົດຕິດຕາມໃຫ້ແດ່ເດີ ພໍໄດ້ມີກຳລັງໃຈເຮັດຄລິບໃຫ້ພີ່ນ້ອງໄດ້ຮັບຊົມເນາະ ພີ່ນ້ອງເນາະ. ເອົາ ຄລິບໜ້າພົບກັນໃໝ່ພີ່ນ້ອງເອີຍ.